ສະບາຍດີທຸກຄົນ, ວິດີໂອນີ້ເຮົາມາເບິ່ງວິທີການຖອນເງິນຜ່ານທະນາຄານລາວນຳກັນເນາະ. ກ່ອນອື່ນໝົດໃຫ້ເຮົາເຂົ້າມາໜ້າເທຣດເດີຣູມຂອງເຮົາ, ຫຼັງຈາກນັ້ນກົດຄລິກໄປທີ່ແທັບຊ້າຍມືເນາະ ສ່ວນຈັດການເງິນທຶນ. ແລ້ວເຮົາສັງເກດເບິ່ງແທັບບາທາງເທິງຈະມີຄຳວ່າຖອນເງິນ, ໃຫ້ເຮົາກົດຄລິກເຂົ້າໄປເລີຍ, ຈະເຈີກັບໜ້າດັ່ງກ່າວເນາະ. ໃຫ້ລູກຄ້າຄລິກເລື່ອນລົງມາ, ຈະມີຄຳວ່າ Offline Bank Transfer in LAK ແລະ in USD ໝາຍຄວາມວ່າສາມາດຖອນໄດ້ທັງກີບ ແລະ ໂດລາເນາະເຈົ້າ. ນີ້ເຮົາມາລອງກົດໂດລານຳກັນ. ຂັ້ນຕ່ຳຈະຢູ່ທີ່ 100 ໂດລາເນາະ ຫຼື 1,700,000 ກີບຖ້ວນເນາະ ສຳລັບເງິນກີບ. ເຮົາໃສ່ຈຳນວນໄປເລີຍ. ຫຼັງຈາກນັ້ນກົດຄລິກເນາະ ປຸ່ມສີຂຽວນີ້. ແລ້ວເຮົາຈະເຈີກັບໜ້ານີ້ເນາະ, ໃຫ້ເຮົາຣີວິວເບິ່ງເນາະ ຈຳນວນເງິນ ເລກບັນຊີເທຣດທີ່ເຮົາໄດ້ໃສ່ໄປ. ເລືອກແບັງໃສ່ຂໍ້ມູນທະນາຄານເນາະ, ເຮົາເລືອກ JDB ໄປເລີຍ, ຊື່ເຈົ້າຂອງບັນຊີ, ເລກບັນຊີທະນາຄານກໍຕ້ອງມີຄວາມຖືກຕ້ອງເນາະເຈົ້າ, ແລ້ວລະຫັດ MT4 ກໍຕ້ອງໃສ່ຖືກຕ້ອງ, ໂຕນີ້ກໍສຳຄັນຫຼາຍ. ເຮົາຣີວິວເນາະ. ເມື່ອຖືກຕ້ອງແລ້ວໃຫ້ເຮົາກົດຢືນຢັນ. ຈະມາເຈີກັບອີກໜ້າໜຶ່ງ, ໜ້ານີ້ຈະເປັນໜ້າໃຫ້ເຮົາຄອນເຟີມການເຮັດທຸລະກຳເນາະ. ຣີວິວຂໍ້ມູນຕ່າງໆ, ກົດສົ່ງລະຫັດຄອນເຟີມທາງ SMS. ຫຼັງຈາກເຮົາໄດ້ລະຫັດສີ່ໂຕທາງ SMS ແລ້ວ ໃຫ້ເຮົານຳລະຫັດດັ່ງກ່າວນີ້ມາໃສ່ຢືນຢັນ. ກົດຢືນຢັນໄປເລີຍ. ມາຮອດຂັ້ນນີ້ແມ່ນໃຫ້ເຮົາຕິດຕໍ່ຫາເຈົ້າໜ້າທີ່ເນາະເຈົ້າ, ຢູ່ສົນທະນາປຸ່ມຂຽວໆນີ້ ເລືອກໜ່ວຍງານຝ່າຍລາວ, ແຈ້ງເຈົ້າໜ້າທີ່ວ່າຕ້ອງການຖອນເງິນຜ່ານທະນາຄານການຄ້າບໍ ຫຼືວ່າ JDB ເນາະ, ຕາມທີ່ເຮົາໄດ້ໃສ່ລາຍລະອຽດບັນຊີໄປເມື່ອກີ້ນີ້. ຫຼັງຈາກນັ້ນເຈົ້າໜ້າທີ່ຈະທຳການກວດສອບ ແລະ ດຳເນີນການໃຫ້. ລູກຄ້າລໍຖ້າເງິນເຂົ້າບັນຊີປາຍທາງສະເລ່ຍ 24 ຊົ່ວໂມງໄດ້ເລີຍ.